ເຂົ້າປຸ້ນນີ້ມັດເທົ່າໃດບໍ່ແມ່? ເອົາອັນນີ້ນີ້ສາມ ໄຂ່ຕົ້ມສີ່ ເບິດນີ້ນີ້ 85,000 ພີ່ນ້ອງເນາະ. ໃຫ້ນ້ອງພອຍ ໃຫ້ນ້ອງພອຍກິນ. ມັກບໍ່? ຢ່າລືມກົດໄລ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກ່າວທັກທາຍສະບາຍດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ແລ້ວກະມື້ນີ້ກະແມ່ນພາລູກພາເມຍເຂົ້າເມືອງເນາະ, ກະຄືເຮົາຊິໄປກວດນ້ອງແພງ ເພາະນ້ອງແພງນີ້ເຈັບທ້ອງ ທັງຖ່າຍທັງຮາກອີກ ບໍ່ເຊົາແຫຼະ. ອັນນີ້ກະຮອບທີສອງແລ້ວ ນ້ອງແພງນີ້ ກະເລີຍຊິພາເຂົ້າເມືອງເນາະ, ລອງໄປກວດເບິ່ງ ຖ້າວ່າເຂົາໃຫ້ສົ່ງນ້ຳ ກະເລີຍຊິໃຫ້ເຂົາເຈົ້າສົ່ງ ເພາະວ່ານ້ອງແພງນີ້ຈ່ອຍແຮງ ຜອມແຮງ ກະເລີຍຢາກໃຫ້ເຂົາເຈົ້າສົ່ງບຳລຸງ ຫຼືວ່ານ້ຳເກືອຫຍັງ ເພາະວ່າຖ່າຍຕະຫຼອດ ຮາກອີກ. ກະເລີຍມື້ນີ້ຊິລອງໄປ ແຕ່ວ່າບໍ່ຮູ້ວ່າຊິໄດ້ກັບບໍ່ມື້ນີ້ ຫຼືວ່າກັບ ຖ້າວ່າເບິ່ງສະພາບກ່ອນເນາະ, ຖ້າວ່າສະພາບບັນຍາກາດສະດວກ ເຮົາກະຊິໄດ້ກັບຕອນແລງອີກ. ເພາະວ່າຕອນນີ້ກະເຂົາເຈົ້າກຳລັງສ້ອມແປງທາງ. ແຖວນີ້ກະແຄ່ແນ່ ສະບາຍຢູ່ທາງ ແຕ່ວ່າຮອດທາງໃຫຍ່ທາງຫຼວງຫັ້ນມັນຍາກ ເພາະວ່າລົດຂົນສົ່ງໄປມາທາງມັນເພເພ. ແຕ່ວ່າຕອນນີ້ບ່ອນໃກ້ໆແຍກທາງເຂົ້າໝູ່ບ້ານເຮົານີ້ກະສະດວກສະບາຍແລ້ວນີ້ ເຂົາເຈົ້າກຳລັງບຸກເບີກແປງເນາະ. ໂອເຄ ມີແຕ່ທຸກຄົນຕິດຕາມເບິ່ງເນາະ ບັນຍາກາດຕາມທາງ ຖ້າວ່າມັນສະດວກເຮົາກະຊິອັບເດດໃຫ້ທຸກຄົນເບິ່ງເນາະ. ຖ້າວ່າມັນຍາກກະມີແຕ່ທຸກຄົນຕິດຕາມເບິ່ງຢູ່ເມືອງ ຫຼືວ່າຢູ່ອັນນັ້ນ ຄລີນິກຈັກໜ້ອຍເນາະ ວ່າຊິເປັນແບບໃດເນາະ. ມີແຕ່ທຸກຄົນຕິດຕາມເບິ່ງຕິດຕາມຊົມແບບຍາວໆເລີຍ. ຕອນນີ້ເຮົາກະອອກຈາກບ້ານແລ້ວ ພຸ້ນພີ່ນ້ອງ ທາງໝູ່ບ້ານເຮົາ ເຮົາກະມາອອກຢູ່ນີ້ ແລ້ວກະແຕ່ນີ້ນີ້ເຮົາຈະເລີ່ມອອກເລີຍເນາະ. ນີ້ ແຕ່ນີ້ກະແຄ່ແນ່ທາງກະສະດວກ ເຂົາເຮັດໃໝ່ ແຕ່ວ່າພຸ້ນຈັກໜ້ອຍຮອດທາງໃຫຍ່ທາງຫຼວງພຸ້ນເນາະ ມັນຍາກຂີ້ຫີນຫຼາຍ ເພາະວ່າລົດໄປມາຫຼາຍຢູ່ຫັ້ນເນາະ. ຊ່ວງນີ້ນີ້ຂີ້ຝຸ່ນຫຼາຍແຫຼະ ຢູ່ທາງໃຫຍ່ຫັ້ນເນາະ. ຈັ່ງໃດກະຄ່ອຍໆໄປຄ່ອຍມາພີ່ນ້ອງເນາະ. ເຮົາຊິເລີ່ມອອກເລີຍ. ຕອນນີ້ເຮົາກະມາຮອດຢູ່ຕະຫຼາດເລີຍເນາະພີ່ນ້ອງເນາະ ຫຼືວ່າຮອດບ່ອນຄລີນິກອັນນີ້ແຫຼະ ແຕ່ວ່າເຈົ້າຂອງຄລີນິກອັນນີ້ບໍ່ຢູ່ ແຕ່ວ່າເຮົາກະໄດ້ເອົາເບີຂອງເພິ່ນນະຕິດໄວ້ຢູ່ຫັ້ນ ໂທຫາເພິ່ນ ແຕ່ວ່າບໍ່ມີຄົນຮັບສາຍ. ແຕ່ເຮົານັ່ງຖ້າຢູ່ນີ້ແຫຼະ ແລ້ວກະຊິໂທຕາມອີກຈັກໜ້ອຍ. ອນນີ້ເຮົາກະຊິກັບໄປຫາບ່ອນໃໝ່ອີກ ເພາະວ່າໂທຫາແລ້ວ ເຈົ້າຂອງຄລີນິກນີ້ເພິ່ນບໍ່ຢູ່ເມືອງນີ້ ເພິ່ນຢູ່ແຂວງພຸ້ນ ເພິ່ນກະເລີຍບອກໃຫ້ໄປຫາຄລີນິກໃໝ່ ບ່ອນໃໝ່ເນາະ. ມື້ນີ້ເຮົາຊິພາເມຍໄປອີກບ່ອນໃໝ່ ໄປຫາບ່ອນໃໝ່ອີກ. ແຕ່ວ່ານ້ອງແພງຍັງດູດນົມ ດູດແລ້ວຈຶ່ງໄປຫາບ່ອນໃໝ່ອີກ. ຕອນນີ້ເຮົາກະຊິເຂົ້າຄລີນິກແລ້ວເນາະ ນີ້ຄລີນິກໃໝ່. ສ່ວນເມຍນີ້ເຂົ້າໄປໃນແລ້ວ. ແບບຂຶ້ນເທິງຕຽງເລີຍ ຂຶ້ນເທິງຕຽງ ເອົາມັນນອນລົງ ຊິຖ່າຍ ຊິອັນນັ້ນ ຊິໂກ. ນັກເລງເນາະ. ໃຫ້ເມຍເຂົ້າໄປກ່ອນເນາະ ມານັ່ງຖ້າຢູ່ນອກ. ຕອນນີ້ກະໃຫ້ທ່ານໝໍເພິ່ນວາງຢາໃຫ້. ແລ້ວກໍຕົວນີ້ຕົວດຽວ ເອົາເມືອແບບປະສົມນ້ຳເຮົາເລີຍ ໄປໃສ່ນ້ຳສະອາດເຮົາ ຕົວນີ້ຕົວດຽວ ເອົາເມືອໄປໃສ່ນ້ຳສະອາດພຽງ. ກິນພາຍໃນ 7 ມື້ບໍ່ ຕົວນີ້ບໍ່ ຕົວປະສົມນີ້? ກິນໃຫ້ມັນໄດ້ 3 ວັນມາ 5 ວັນ ກິນໃຫ້ມັນໄດ້ 3 ວັນມາ 5 ວັນ ມັນກໍດີເອງມັນ ແຕ່ບໍ່ຕ້ອງປ້ອນໃຫ້ມັນໄດ້ເດ້ ຄັນປ້ອນຢາບໍ່ໄດ້ ມັນບໍ່ໄດ້ເດ້. ປ້ອນໄດ້ຢູ່ດອກ ແຕ່ວ່າບັດກິນແລ້ວນີ້ລາວຮາກຕອນນັ້ນແຫຼະ ຕົວມັນຊິບໍ່ດີ. ຄັນມັນກິນບໍ່ໄດ້ອີ່ຫຼີກໍຈຳເປັນໄດ້ເອົາມັນມານອນໂຮງໝໍ. ໂດຍ. ໃສ່ນ້ຳນອນໂຮງໝໍ ກິນແລ້ວກໍຮາກ ກິນແລ້ວກໍຮາກ ບໍ່ໄດ້ເດ້ ໄປໃສ່ນ້ຳນອນໂຮງໝໍ. ເດັກນ້ອຍເປັນຫຍັງ ເຮົາຊິຖືເບົາບໍ່ໄດ້ ເຮົາຕ້ອງໄດ້ເອົາໃຈໃສ່ມັນແດ່ ບໍ່ຄືຜູ້ໃຫຍ່ເຮົາໃດ໋ ຜູ້ໃຫຍ່ມັນຍັງເວົ້າເປັນ ປາກເປັນ. ໂດຍ. ມັນຍັງບອກໄວ້ວ່າເຈັບຫັ້ນເຈັບນີ້ ແຕ່ເດັກນ້ອຍມັນບອກເຮົາບໍ່ໄດ້ເດ້. ຕົວນີ້ປະສົມນ້ຳແລ້ວກໍສັ່ນເຂົ້າກັນດີໆເດີ. ໂດຍ ໂດຍ. ແລ້ວກໍປ້ອນມັນກິນແນວລະໜຶ່ງບ່ວງ ປ້ອນມັນຢ່າງໜຶ່ງບ່ວງ ເຊົ້າໜຶ່ງບ່ວງແລງ. ໂດຍ. ເທົ່າໃດຄ່າຢາ? ແປັບໜຶ່ງ ດຽວໄລ່ ຈື່ລາຄາກັນ. ເປັນຕາອີ່ຕົນມັນເນາະ. ຄ່າຢາ 200,000 ກີບ. ຕອນນີ້ກໍລຽບຮ້ອຍ ນີ້ແຫຼະ ຢາທີ່ທ່ານໝໍເພິ່ນວາງໃຫ້ນ້ອງແພງ. ຕອນນີ້ເຮົາກໍອອກຈາກຄລີນິກ ອັນນີ້ແຫຼະ ຄລີນິກເພິ່ນ ເຮົາກໍຊິກຽມເຂົ້າຕະຫຼາດບາດນີ້. ແດດແຮງພີ່ນ້ອງ. ຊື້ຫອມແດງອີກໂລໜຶ່ງ ແລ້ວກະທຽມໂລໜຶ່ງ. ໂດຍ. ເຂົ້າປຸ້ນນີ້ມັດເທົ່າໃດບໍ່ແມ່? ແມ່ນມາບ້ານກໍ 10,000 ນີ້. ຂອງແມ່ໃໝ່ໆ ງາມ ທີ່ເປັນຄູນເນາະ ເດ້ ໂດງ ງາມ. ເອົາກະທຽມອີກໂລໜຶ່ງ. ໂລເທົ່າໃດບໍ່ແມ່ກະທຽມ? ກະທຽມເຮົາຂາຍ 60 ແມ່ຂາຍໃຫ້ລູກຄ້າ 10 50 ບາດ ຂາຍແຕ່ລະຮ້ານ. ໂອ້ຍ ສະບວຍເອລ. ບໍ່ແມ່ນ 15,000 ບໍ່ຈະໄວ້ເອລະ ເຕັມລະ 10,000 ເດລະ ພັນສາມ. ກະບດາວກະບກະເອລ. ເມຍປ້ອນນ້ຳໃຫ້ນ້ອງແພງ ຊື້ໝາກກ້ຽງອີກ. ກ້ຽງນີ້ໂລ 40 ພັນເນາະ. ເອົາແມ່ນີ້ເອີຍເດ້. ຮະ? ລູກຊີ້ນ ເອົາ ອົວ ອົວ. ເອົາອັນນີ້ນີ້ສາມໄມ້ ແລ້ວກໍເອົາໄຂ່ລູກ ໄຂ່ລູກສີ່ ສີ່ໜ່ວຍ. ໄຂ່ຕົ້ມສີ່. ຍັງບໍ່ເອົາຫ້າໜ່ວຍເລີຍ 40. ຮະ? ໄຂ່ລູກ ໄກ່ເບີແດງຫ້າລະເບນເດແປ ໄຂ່ເຫຼືອງແປ. ແຈ່ວ ວິເອົາແຈ່ວ. ໄຂ່ລູກ 40 40 ກໍໄດ້ ຕົວນີ້ 30. 70. 70 80 85. 85. ເອົາໄຂ່ນີ້ໄປ ໄຂ່ໜ່ວຍ 5 ພັນເນາະ. 85 ພັນ. ເບິດນີ້ນີ້ 85 ພັນ ພີ່ນ້ອງ. ສອນລະບົນບາດເຮົາ. ເມຍຊື້ຂະໜົມໃຫ້ນ້ອງພອຍ ເພາະວ່ານ້ອງພອຍນີ້ໄຫ້ ເຮົາໄປແຕ່ເຊົ້າເມື່ອກີ້ນີ້ ນ້ອງພອຍກໍຢາກໄປນຳ ແຕ່ວ່າມີແຫຼະເກີບຢູ່ຫັ້ນເນາະ ເຮົາຊື້ເອົາມາຝາກໃຫ້ນ້ອງພອຍ ເກີບສີດຳເຮົາຊື້ໃຫ້. ນ້ອງແພງກະຄານນະ. ກະໃຫ້ມັນດອກຈອດໃຫ້. ຊື້ຂະໜົມມາຝາກໃຫ້ນ້ອງພອຍ. ຕອນນີ້ເຮົາກະກຽມກິນເຂົ້າກິນນ້ຳ ພີ່ນ້ອງເນາະ. ອາຫານຂອງເຮົາກະປະມານນີ້ແຫຼະ ພີ່ນ້ອງ. ນີ້ແມ່ນອາຫານຈາກບ້ານ ອາຫານຈາກບ້ານ. ອັນນີ້ຊື້ໄຂ່ໄກ່ ແລ້ວກະອີຫຍັງ ອົວບໍ່ນີ້. ກິນກັບຫຍັງລູກ? ເວີເຈີ ກິນສີ່ຄົນພີ່ນ້ອງ ກິນເຂົ້າ. ແມ່ກິນແລ້ວ ກິນຢູ່ຮ້ານ ໂອ້ຍ ໂຕນີ້ອັນໜຶ່ງ ແມ່ຄົນຫວຽດນະ. 5 ພັນອັນໜຶ່ງ ບໍ່ ໜຶ່ງສຽບ ສຽບ ສຽບ ໜຶ່ງໄມ້ 10 ພັນ ສຽບລະຈັກອັນ ສອງອັນ ສາມ ສາມອັນ 5 ພັນ ໄດ້ ໄດ້ 5 ພັນ 10 ພັນ 5 ພັນ 10 ໄດ້ຕົວອັນໜຶ່ງ. ມາ ມາພີ່ນ້ອງ ມາກິນເຂົ້ານຳກັນ. ນ້ອງແພງກິນໄຂ່. ໄຂ່ລູກພີ່ນ້ອງ. ໂຮງແຮມ ໂຮງແຮມນີ້ ອັນນີ້ທະນາຄານ. ອະແຫຼ ໝວກກິນເບີດ ໝວກກັບຕຳ ໝວກນີ້ຄືຈັ່ງເຮັດ. ຫຼັງຈາກກິນເຂົ້າກິນນ້ຳ ເຮົາກໍກິນນ້ຳ ນ້ຳໝາກພ້າວນີ້ແຫຼະ. ເຄື່ອງຂອງເຮົາກະຊື້ໄວ້ແລ້ວນີ້. ອັນນີ້ແມ່ນເຄື່ອງອ້າຍນ້ອງເຮົາສອງຄົນຫັ້ນ. ອັນນີ້ແມ່ນເຄື່ອງເຮົາກັບເມຍ. ເຮີ້ຍ ເຫຼັກຍັງບໍ່? ເຫຼັກງາມເດ້ ເຫຼັກງາມອະ ມານີ້ເບິ່ງ. ຕອນນີ້ເຮົາກະຊິກຽມຍັດເຄື່ອງເນາະ ຊິກຽມກັບບ້ານແລ້ວ ເພາະວ່າເບິ່ງສະພາບນີ້ກະຢ້ານຝົນຕົກ ເພາະວ່າຕອນແລງນີ້ປົກກະຕິມັກຈະຕົກ. ເຄື່ອງກໍບໍ່ໄດ້ຊື້ຫຼາຍ ເພາະວ່າມັນເຕັມ ເພາະວ່າເຮົາສາມຄົນ ນ້ອງແພງ ເມຍ. ຕອນນີ້ເຮົາກະຊິເລີ່ມອອກເນາະ ແດດແຮງລະ ອອກກັບບ້ານເລີຍ. ເຄື່ອງເຮົາກໍມັດໄວ້ລຽບຮ້ອຍ. Thì một lít 500 mà nó nhập vào 39 ra vào đây bao nhiêu, 45 à? 50, 50 đây phải 50. ເຮົາເລີ່ມອອກແລ້ວບາດນີ້ ທຸກຄົນຕິດຕາມເບິ່ງທີ່ບ້ານຈັກໜ້ອຍເນາະ. ຕອນນີ້ເຮົາກໍມາຮອດບ້ານເນາະ ພໍດີ 4 ໂມງຍັງຮອດບ້ານ. ໄປປີ້ງ ນີ້ແຫຼະເກີບໃຫ້ນ້ອງພອຍ. ໃຫ້ນ້ອງພອຍກິນນ້ຳຫວານພີ່ນ້ອງ ນ້ຳສົ້ມ. ເອົາເປີດເລີຍ ເກີບໃຫ້ນ້ອງພອຍໃສ່ ມັນຖືກບໍ່? ເຮົາກະຊື້ປະມານເອົາພີ່ນ້ອງເນາະ. ພໍດີພີ່ນ້ອງ ພໍດີຖືກເລີຍນ້ອງພອຍ. ນ້ອງແພງນີ້ບໍ່ໄດ້ຊື້ຫຍັງ ນ້ອງແພງ ເອົາໃສ່. ເອົາລົງໄປຍ່າງຢູ່ລຸ່ມຫັ້ນ ເບິ່ງງາມບໍ່? ມັກບໍ່ນ້ອງພອຍ ມັກບໍ່? ຮະ ມັກບໍ່? ນ້ອງພອຍໃສ່ເລີຍ ເກີບຊື້ໃໝ່ ເກີບເກົ່ານີ້ຊື້ໄປໃຊ້ປະມານອາທິດໜຶ່ງສອງທິດນີ້ ນ້ອງພອຍເອົາໄປຖິ້ມ. ເຮົາຊື້ຫຼາຍຄູ່ແລ້ວ ນ້ອງພອຍບໍ່ຄ່ອຍໃສ່ເກີບ. ນ້ອງພອຍກິນ ໝາກກ້ຽງ ເອົາມາເມື່ອກີ້ແລ້ວໝາກກ້ຽງ. ສຳລັບເຮົາລົງໄປກວດນ້ອງແພງມື້ນີ້ກະ ທ່ານໝໍເພິ່ນວ່າບໍ່ມີຫຍັງອີກ ມີແຕ່ເພິ່ນວາງຢາໃຫ້ ເພິ່ນວ່າເອົາຢານີ້ມາປ້ອນໃຫ້ ຕາມທີ່ເພິ່ນວາງໄວ້ ກຳນົດໄວ້. ແຕ່ວ່າອາທິດກ່ອນທີ່ ບໍ່ແມ່ນອາທິດກ່ອນ ມາສຸດກ່ອນທີ່ນ້ອງແພງເຈັບທ້ອງ ເຮົາກະເອົາຢາແບບນີ້ແຫຼະເອົາມາໃຫ້ ແຕ່ເປົ້າໝາຍເຮົາວ່າຊິລົງກວດຫັ້ນ ຢາກໃຫ້ເຂົາເຈົ້າສັກ ແຕ່ເຂົາບໍ່ໃຫ້ສັກ ເພາະວ່າອາຍຸຍັງນ້ອຍນີ້ ມັນສັກບໍ່ໄດ້ ເຂົາວ່າ ມີແຕ່ເຂົາຈະວາງຢາໃຫ້ເນາະ. ໂອເຄ ຖືວ່າຕອນນີ້ກະຮອດບ້ານລຽບຮ້ອຍແລ້ວ 4 ໂມງຫຍັງເຮົາມາເມື່ອກີ້ນີ້ ແຕ່ວ່າແດດຍັງສ່ອງເນາະ 4 ໂມງຫຍັງ.